ເຮືອນຢູ່ຕີນດອຍ ຕີນຜາ. ສະບູຜິວໃສ ລູກໃຜມາຢາມຝາກໄດ້ເດີ ບໍ່ໄດ້ເອົາສະບູມາເດີ. ຂາຍທາງເພຈບໍ່? ແມ່ນ. ທັກທາຍສະບາຍດີທຸກຄົນເນາະ. ວິດີໂອນີ້ບ່າວລັດຈະເດີນທາງໄປພຸ້ນແຫຼະ ຈຸດສຸມເມືອງວັງອ່າງຄຳ ຈຸດສຸມອ່າງຄຳ ພີ່ນ້ອງເອີຍ ເຂດຈຸດສຸມຂອງຄົນຊົນເຜົ່າຜູ້ໄທເນາະ. ຕອນນີ້ບ່າວລັດຢູ່ທີ່ໝູ່ບ້ານນາບໍ່ ກຳລັງຈະເດີນທາງມຸ່ງໜ້າເຂົ້າໄປ ແລະ ຍັງໄກເດ້ ເປັນເສັ້ນທາງທີ່ວ່າໂຫດຫຼາຍແລ້ວ. ເສັ້ນທາງເຂົ້າໄປໃນກໍມີບ່ອນຍາກບ່ອນງ່າຍເນາະ ແຕ່ວ່າວິດບ້ານແກ້ງເຕົ້າເຂົ້າໄປໃນນີ້ຈະຍາກແຮງເນາະ ລຸຍໂຫດຂະໜາດເລີຍ. ຖ້າຝົນຕົກແຮງຊິແອັດເວັນເຈີຂະໜາດເລີຍ. ດຽວໄປຕິດຕາມເຮົາຊົມບັນຍາກາດພ້ອມກັນເນາະ. ເຮົາຈະເດີນທາງໄປພຸ້ນ ແລະ ຊິເກັບພາບບັນຍາກາດຕາມເສັ້ນທາງໄປ. ນີ້ຄືພາບບັນຍາກາດໝູ່ບ້ານນາບໍ່ ເມືອງເຊໂປນ ແຂວງສະຫວັນນະເຂດ. ເສັ້ນທາງໝາຍເລກ 28A ນີ້ ຈົນຮອດເມືອງວິລະບູລີເລີຍ. ມາພົບເຫັນທົ່ງນາທີ່ມີເຂົ້າສວຍງາມ. ໂອ້ ນີ້ບັນຍາກາດຂ້າງທາງ. ສ່ວນບ້ານນາບໍ່ ບ້ານນາບໍ່ນີ້ກໍເປັນບ້ານຂອງຄົນຊົນເຜົ່າຜູ້ໄທ ປະສົມກັນກັບຊົນເຜົ່າບລູ. ຊົນເຜົ່າບລູນີ້ຈະຢູ່ໂຊນເບື້ອງນີ້ ແລ້ວກໍສ່ວນວັດເບື້ອງນັ້ນ. ດຽວເຮົາເດີນທາງຕໍ່ ເດີນທາງມາຮອດໝູ່ບ້ານວັງໝູ ເມືອງເຊໂປນ ແຂວງສະຫວັນນະເຂດເນາະ ຫ່າງຈາກຕົວເມືອງມາ 10 ກິໂລແມັດ. ລະບົບເສັ້ນທາງຄົດໂຄ້ງໄປຕາມພູຕາມຜາຕາມເຂົາແບບນີ້ແຫຼະທຸກຄົນເອີຍ. ບາງບ່ອນກໍລຽບຕາມແຄມແມ່ນ້ຳ. ຈັກໜ້ອຍນີ້ໄປອີກປະມານ 1 ກິໂລແມັດນີ້ຈະລຽບຕາມແຄມແມ່ນ້ຳເຊກອກ ທວນຕາມລຳນ້ຳຂຶ້ນໄປເລີຍ. ຝູງຄວາຍກຳລັງກັບຈາກໄປຫາຢູ່ຫາກິນ. ປາຫຼາຍເນາະ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໂຕຫວາ 11 ເນາະ. ປາໂທ້ ຕອນເຊົ້າລະປ່ອຍໄປ ຕອນແລງໄລ່ມາເນາະ. ໂອ້ ງາມເດ້ ງາມເດ້ຄວາຍເດ້. ໂດຍ ໝົດນີ້ໄດ້ລະ 100 ລ້ານເນາະ ຄັນບໍ່ກວ່າ. ອັນນີ້ຊິດເບັດໄດ້ບໍ່ຫຳ? ບໍ່ໄດ້. ເດີນທາງຮອດໝູ່ບ້ານແກ້ງຄຶບ. ໝູ່ບ້ານນີ້ຍັງຂຶ້ນກັບເມືອງເຊໂປນຄືເກົ່າ ແຕ່ວ່າເປັນໝູ່ບ້ານທີ່ຕັ້ງຢູ່ຕີນພູເຂົາ. ຊາວບ້ານເຮັດໄຮ່ ແປງເຂົ້າໄຮ່ຢູ່ເທິງພູແມ່ນບໍ່? ເປັນເຕີດຢູ່ ຂຽວກຸບຢູ່. ສວຍງາມຫຼາຍ. ໃຈກາງໝູ່ບ້ານກໍຈະເປັນເສັ້ນທາງລາດຢາງມາຕອຍບາງບ່ອນ, ບາງບ່ອນກໍລາດຊີເມັນ, ບາງບ່ອນກໍບໍ່ໄດ້ລາດຫຍັງ, ເປັນເສັ້ນທາງລູກລັງດິນແດງ. ລົດທ່ຽວຫຼາຍໆເດ້, ສຽງແກລົດສະໜັ່ນຢູ່. ເສັ້ນທາງນີ້ມັນຈະໄປໃສ່ເມືອງທອງຄຳ. ເມືອງທອງຄຳຢູ່ພຸ້ນແຫຼະ, ຕົວເມືອງວິລະບູລີພຸ້ນແຫຼະ. ອັນນີ້ບ້ານແກ້ງຄຶບ ຄຸ້ມນ້ອຍ. ປ້າ ເຂົ້າໄຮ່ ແປງເຂົ້າໄຮ່ເຂົາເຈົ້າງາມຂະໜາດເລີຍ. ເດີນທາງຮອດໝູ່ບ້ານແກ້ງຄຶບຄຸ້ມໃຫຍ່. ຊາວບ້ານກຳລັງໄລ່ງົວໄລ່ຄວາຍມາຈາກບ່ອນລ້ຽງ ເອົາເມືອຄອກເມືອແລ່ງ. ຊາວບ້ານມີວິຖີຊີວິດໂດຍຕັ້ງບ້ານເຮືອນຢູ່ບົນເທືອກເຂົາ ແຄມຖະໜົນ. ຖະໜົນ ຫຼືວ່າເສັ້ນທາງຄົດໂຄ້ງໄປຕາມພູຕາມຜານີ້ລະ. ເດີນທາງຮອດເຂດໝູ່ບ້ານສົບໝີ່, ແຕ່ວ່າໝູ່ບ້ານນີ້ຍັງຂຶ້ນກັບເມືອງເຊໂປນເລີຍ, ແຕ່ວ່າຫ່າງຈາກຕົວເມືອງເຊໂປນມາປະມານ 20 ກິໂລແມັດນີ້ແຫຼະທຸກຄົນເອີຍ, ໄກເຕີບເລີຍ. ແນມເຫັນເຂົ້າໄຮ່ຂອງເຂົາເຈົ້າ, ແປງເຂົ້າໄຮ່ຢູ່ເທິງພູເທິງດອຍ ສວຍງາມຂະໜາດເລີຍ. ປາໂທ້ ເສັ້ນທາງໃນບ່ອນນີ້ນີ້ໂຫດຂະໜາດເລີຍ, ຝົນຕົກນີ້ສຸດຍອດເລີຍ. ເດີນທາງພົບເຫັນລົດຈັກລົດມໍໄຊເພິ່ນ ປາໂທ້ ເພິ່ນໃສ່ຕະແກງນີ້ສຳລັບບັນທຸກເລີຍທາງໜ້ານີ້. ທາງຂ້າງກັບສອງຂ້າງທາງຫຼັງຫັ້ນບັນທຸກໄດ້ຄືກັນເດ້ ອາດຈະຕິດຕະກ້າໃສ່. ເຂົ້າໄຮ່ເພິ່ນຢູ່ເທິງດອຍເທິງພູ ກຳລັງຈະສຸກເດ້. ເດີນທາງຮອດເຂດບ້ານປຸງ ຈະເຂົ້າໃສ່ບ້ານຜາຂະເຍາະ ເມືອງວິລະບູລີແຫຼະທຸກຄົນເອີຍ. ສາຍພູທີ່ແນມເຫັນອັນຂາວໆ ບ່ອນເຂົາຂຸດຄົ້ນເອົາຫີນ ເອົາໄປສ້າງໄປສາ ໄປເຮັດເຮືອນເຮັດຊານ ໄປກໍ່ສ້າງ. ປ້າ ລົດກະບະຄັນນັ້ນແລ່ນໄວພິລຶກເລີຍ. ໄດ້ຫຍັງແມ່ເຖົ້າ? ໃບຕອງ ສານນຳ ເອົາໄປຂາຍບໍ່? ໂອ້ ໄປຂາຍບ່ອນຮ້ານຫັ້ນແມ່ນບໍ່? ໂອ້ ຈະໄປຫາຢູ່ປ່າພຸ້ນ. ປາໂທ້ ແມ່ເຖົ້າບ້ານປຸງ ຕໍ່ເຂດກັບເມືອງວິລະບູລີ ແຂວງສະຫວັນນະເຂດ. ເດີນທາງອອກຈາກເມືອງເຊໂປນມາ 25 ກິໂລແມັດຕອນນີ້. ສອງຟາກຂ້າງທາງ ປາໂທ້ ຟາກເບື້ອງຂວາມືທົ່ງນາ ເຂົ້າຂຽວກຸບ, ຟາກເບື້ອງຊ້າຍມືເປັນທົ່ງຫຍ້າ. ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບລູປົນກັບຊົນເຜົ່າຜູ້ໄທເດ້ ຢູ່ນຳກັນ. ໝູ່ບ້ານນີ້ກວ້າງເຕີບເດ້ ມີເສັ້ນທາງໝາຍເລກ 28A ຕັດຜ່ານໃຈກາງຂອງໝູ່ບ້ານ ແລ້ວກໍມີພູຜາອ້ອມຮອບໝູ່ບ້ານ. ໝູ່ບ້ານຢູ່ຕາມຮ່ອມພູ. ມາແຕ່ໃສ? ໂອ້ ກະພາຍກະເປົາບັກໃຫຍ່ເລີຍ. ງົວເພິ່ນເຂົ້າຄອກເຂົ້າແລງລຽບຮ້ອຍ. ຕອນນີ້ເວລາ 5 ໂມງແລງແລ້ວເດີທຸກຄົນເອີຍ. ເມກບົດບັງ ເມກບົດບັງ ທ້ອງຟ້າອາດຈະຄຶ້ມໆຈັກໜ່ອຍ. ປົກກະຕິຕາເວັນກໍມັນຍັງສູງຢູ່ເດ້. ວິວສວຍງາມ ບັນຍາກາດດີໆ. ຕັ້ງເຮືອນຢູ່ຕີນດອຍ ຕີນຜາ ສວຍງາມ. ໂອ້ ແມ່ເຖົ້ານີ້ກໍຍ່າງໄວເນາະ ຮອດພີ້ແຫຼະ. ລະຫວ່າງທາງເຮົາໄດ້ພົບເຫັນຮ້ານຂາຍເຄື່ອງຂາຍຂອງ ເຄື່ອງປ່າຂອງດົງ ຜົນລະປູກທີ່ຊາວບ້ານຜະລິດໄດ້ ເກັບຫາໄດ້ ເອົາມາວາງຂາຍຢູ່ແຄມທາງ. ໃຜກາຍໄປກາຍມາກໍແວະຊື້. ຢູ່ບ່ອນຫັ້ນມີອີກຮ້ານໜຶ່ງ. ຢູ່ບ່ອນນີ້ກໍມີອີກຮ້ານໜຶ່ງ ຮ້ານຊຸບເປີມາເກັດ ຮ້ານສະດວກຊື້ເດ້. ສອງສາມຮ້ານນີ້ຢູ່ບ້ານປຸງ ເຂດເມືອງວິລະບູລີ ແລະ ເມືອງເຊໂປນ ຕໍ່ເຂດກັນ. ຟາກຂວາມືນີ້ກໍຮ້ານຂາຍເຄື່ອງທົ່ວໄປ ມີສ້ອມແປງລົດຈັກລົດມໍໄຊນຳ. ເດີນທາງຮອດໝູ່ບ້ານນ້ຳມີ. ໝູ່ບ້ານນ້ຳມີນີ້ກໍເປັນໝູ່ບ້ານຂອງຄົນຊົນເຜົ່າຜູ້ໄທ ປົນກັບຄົນຊົນເຜົ່າບຣູ. ຢູ່ຟາກຂ້າງຊ້າຍມືນີ້ ຮ້ານຄ້າ ຮ້ານຂາຍເຄື່ອງຂາຍຂອງ ຮ້ານສ້ອມແປງລົດຈັກລົດມໍໄຊ. ອັນທີ່ແນມເຫັນຢູ່ພູຂຽວໆນັ້ນກໍຄືແປງເຂົ້າໄຮ່ເຂົາ. ລົດທຽວທາງດີຂະໜາດໃດ. ໂອ້ ແຖວນີ້ເຮືອນແປ້ນເຮືອນໄມ້ງາມໆເລີຍແຖວນີ້. ເວລາ 5 ໂມງປາຍ ຫຼືວ່າ 5 ໂມງເຢັນ. ໝູ່ບ້ານຢູ່ຕີນພູເຂົາ ສວຍງາມ ປະສົມປະສານກັບແປງເຂົ້າໄຮ່ຢູ່ເທິງພູເທິງດອຍ ຂຽວກຸບ. ໝູ່ບ້ານຕັ້ງລຽບຕາມແຄມທາງໝາຍເລກ 28A ສວຍງາມ. ໄປໃສ? ພາກັນໄປໃສ? ເມືອເຮືອນ. ສາວບ້ານນ້ຳມີ. ຝູງງົວເພິ່ນຫຼາຍໆ ມີແຕ່ໂຕງາມໆ ເພິ່ນມາລ້ຽງຢູ່ນີ້ແຫຼະ. ຢູ່ບ່ອນຫັ້ນເພິ່ນປູກຫຍ້າໄວ້ຂຽວກຸບຢູ່ ມີແຕ່ຫຍ້າບໍ່ໄດ້ໂຕນັ້ນຫັ້ນເດ້. ສ່ວນໂຕນີ້ມັນເຂົ້າໄຮ່ໂຕນີ້ ແປງເຂົ້າໄຮ່ໂຕນີ້. ນີ້ ຄາເຂດໂຕນີ້ແປງເຂົ້າໄຮ່ ຍາວມາພີ້ເລີຍ. ແລ້ວກໍຕົ້ນອັນນັ້ນ ຕົ້ນໄມ້ວິກນີ້. ເດີນທາງມາຮອດໝູ່ບ້ານອ່າງຄຳ ຫຼືວ່າຈຸດສຸມອ່າງຄຳ ເມືອງວິລະບູລີ ແຂວງສະຫວັນນະເຂດ. ຕອນນີ້ພະສົງເພິ່ນກຳລັງມາເຮັດອັນນັ້ນ ພິທີທາງສາສະໜາ. ຄືຢູ່ໃນບ້ານຫຼັງນີ້ ນັ້ນກໍຄືບ້ານພໍ່ເຖົ້າແມ່ເຖົ້າຂອງບ່າວລັດເນາະ ແລະ ອັນນີ້ຄືແມ່ເຖົ້າເສຍຊີວິດ. ພະສົງສາມະເນນເພິ່ນມາທຳພິທີການຕັກບາດ ມາສົດ ແລ້ວກະຕັກບາດໃນຍາມມື້ເຊົ້າ. ຕິ. ສະບາຍດີໃນຍາມເຊົ້າ ເດີນທາງມາມື້ວານນີ້ຮອດພີ້ພໍດີຄ່ຳມືດ ກໍເລີຍບໍ່ໄດ້ອັດຄລິບ. ມື້ນີ້ຕື່ນເຊົ້າວັນໃໝ່ ນ້ຳໝອກກຸ້ມຢູ່ເດ້ທຸກຄົນເອີຍ. ໝູ່ບ້ານກາງຫຸບເຂົາ ມີພູມີຜາ ປ່າດົງອ້ອມຮອບ ກາງປ່າກາງດົງ ໝູ່ບ້ານເກືອບວ່າຍອດຫວາຍປາຍຫ້ວຍກໍວ່າແມ່ນເນາະ. ຍັງອີກສອງສາມບ້ານກໍສຸດແຫຼະ ສຸດເຂດແຫຼະ. ຫ່າງຈາກຕົວເມືອງວິລະບູລີມາ 30 ກິໂລແມັດ ໝູ່ບ້ານນີ້. ແຕ່ວ່າຖະໜົນຫົນທາງເຂົ້າມານີ້ສຸດໂຫດເລີຍ. ເວລາຝົນຕົກປະມານ 1 ຊົ່ວໂມງ 2 ຊົ່ວໂມງນີ້ ນ້ຳມັກຖ້ວມທາງ ຖ້ວມຖະໜົນ. ຕົ້ນມະພ້າວສູງໆ ເປັນບ້ານເກົ່າບ້ານແກ່ ບ້ານຕັ້ງແຕ່ສະໄໝສົງຄາມພຸ້ນແຫຼະ ກ່ອນສົງຄາມພຸ້ນອີກ. ໝູ່ບ້ານມີວັດເດ້ ເພາະວ່າຊາວບ້ານນີ້ສ່ວນຫຼາຍນັບຖືສາສະໜາພຸດ ເປັນບ້ານຂອງຄົນເຜົ່າຜູ້ໄທ ອ່າງຄຳ. ນີ້ແຫຼະຄືທີ່ມາຂອງຈຸດສຸມເມືອງວັງອ່າງຄຳ. ສ່ວນຈຸດສຸມເມືອງວັງແມ່ນຢູ່ທາງພຸ້ນແຫຼະ ທາງທິດຕາເວັນຕົກ. ສ່ວນທິດນີ້ແມ່ນທິດຕາເວັນອອກ ແມ່ນຈຸດອ່າງຄຳ. ຄົນສ່ວນຫຼາຍກໍມັກເອີ້ນຈຸດສຸມເມືອງວັງອ່າງຄຳ ສືບຕໍ່ກັນ ເພາະວ່າສະໄໝແຕ່ກ່ອນເປັນອານາຈັກຂອງຍານາງລາວ. ດຽວພາທຸກຄົນເລາະເບິ່ງບັນຍາກາດ. ໝູ່ບ້ານມີໄຟຟ້າໃຊ້ ສັນຍານອິນເຕີເນັດມີ ສັນຍານໂທມີ ໂອເຄ. ໂອ້ ເຮືອນຫຼັງໃຫຍ່ຫຼັງງາມ ເຮືອນຫຼັງນັ້ນ ຕົ້ນໄມ້ສູງໆ ຕົ້ນມະພ້າວນີ້ ຫຼາຍມີແຕ່ຕົ້ນມະພ້າວສູງໆ ພາຍໃນໝູ່ບ້ານນີ້. ໂຮງຮຽນມີ ໂຮງໝໍນ້ອຍມີ ວັດມີ ມີພະສົງໜຶ່ງຮູບ ແລ້ວກໍມີສາມະເນນສາມຮູບ. ແຕ່ກ່ອນກໍຫຼາຍຢູ່ ແຕ່ວ່າຮອດຊ່ວງທີ່ວ່າເປີດການຮຽນໜັງສືແລ້ວ ສາມະເນນກໍເລີຍໄປຮຽນໜັງສືຢູ່ບ້ານອື່ນ. ໂຮງຮຽນຢູ່ຈຸດນັ້ນ ໂຮງຮຽນ. ໃນເມື່ອກ່ອນນີ້ ໝູ່ບ້ານແຖວນີ້ນີ້ ໂອ້ ມີແຕ່ປ່າແຕ່ດົງ ດົງໜາແຮງເດ້. ດຽວນີ້ກໍດົງຢູ່ ດົງທຳມະດາ ກໍຍັງມີຢູ່ ແຕ່ວ່າໃນສະໄໝກ່ອນນີ້ແຮ່ງດົງຂະໜາດເລີຍ ປ່າຊ້າງດົງເສືອແຮງ ຈົນວ່າການເສຍຊີວິດເນາະ ພິທີສົ່ງສະການຢູ່ແຖວນີ້ນີ້ ປັດຈຸບັນນີ້ຍັງໃຊ້ວິທີການຝັງຄືເກົ່າເນາະ ເຖິງແມ່ນຊາວພຸດປົກກະຕິນີ້ຈະມີວິທີການເຜົາເນາະ ເວລາສົ່ງສະການໃນການເສຍຊີວິດນີ້ນະ. ແຕ່ວ່າໝູ່ບ້ານແຖບນີ້ນີ້ ສາຍນີ້ນີ້ ນັບແຕ່ໝູ່ບ້ານແກ້ງເຕົ້າເຂົ້າມານີ້ ຈະໃຊ້ວິທີການຝັງ ເພາະວ່າຜູ້ເຖົ້າຜູ້ແກ່ເພິ່ນເວົ້າໃຫ້ຟັງວ່າ ຖ້າເຜົານີ້ ມັນຈະມີລາງເຮັດໃຫ້ມີສິ່ງບໍ່ດີເກີດຂຶ້ນພາຍໃນໝູ່ບ້ານ ເພິ່ນກໍເລີຍໃຊ້ວິທີການຝັງ. ຖ້າຝັງແລ້ວບໍ່ມີຫຍັງເກີດຂຶ້ນ ປົກກະຕິເນາະ. ໄປເຮືອນດີ ໄປກິນຖ່ານບໍ່? ວັດສີບຸນເຮືອງໄຊຍາລາມ ບ້ານອ່າງຄຳ ເມືອງວິລະບູລີ ແຂວງສະຫວັນນະເຂດ. ໝູ່ບ້ານນີ້ຫ່າງຈາກຕົວເມືອງສະຫວັນນະເຂດ 240 ກິໂລແມັດ. ອັນນີ້ຫ້ອງການບ້ານ. ວິວດ້ານນີ້ງາມໆເດ້ ຄົນສັງເກດເຫັນບໍ່? ເດີ່ນໜ້າບ້ານນີ້ສະອາດງາມຕາເລີຍ ມີຫຍ້າຂຽວກຸບຢູ່. ໂອ້ ຄັກອີ່ຫຼີ ທົ່ງຫຍ້າຂຽວກຸບຄັກຂະໜາດເລີຍ. ສຸດຍອດ ສຸດຍອດ. ໂອ້ໂທ້ ດ້ານນີ້ເຮົາກໍສັງເກດເຫັນວ່າທາງຂ້າງຫຼັງຂອງໝູ່ບ້ານນີ້ມີເມກໝອກ ຍັງຄົງປົກຄຸມໃນຍາມເຊົ້າ. ຕອນນີ້ເວລາ 7 ໂມງຕອນເຊົ້າ. ຫໍຈາລຶກບຸນຄຸນຂອງນັກປະຕິວັດຮຸ່ນກ່ອນໆ ສະໄໝຕໍ່ສູ້ຕ້ານກັບຝຣັ່ງເສດ ແລະກະສະຫະລັດອາເມລິກາ. ໂຮງຮຽນມີລະບົບນ້ຳບໍ່ບາດານ ປ້ຳຂຶ້ນມາໃສ່ແທັງນີ້ໄວ້. ຂ້າງຫຼັງ ໂອ້ ແບັກກຣາວເປັນພູເຂົາສວຍງາມຄັກອີ່ຫຼີ. ມີແຕ່ກົກໂພ ກົກໂພຫຼາຍເລີຍວັດເດ້. ບໍ່ບາດານ ເຂົາເຈົ້າຂຸດໄວ້ປະຈຳໝູ່ບ້ານອັນນີ້. ຢູ່ບ້ານນີ້ມີຢູ່ສອງຈຸດສາມຈຸດນີ້ລະ ແລ້ວກະຕໍ່ປ້ຳຕໍ່ຫຍັງລົງ ສຳລັບປ້ຳນ້ຳຂຶ້ນມາ. ຫຍ້າຂຽວກຸບຢູ່ເດີ່ນບ້ານ ງາມຄັກເລີຍ. ປາໂທ້ ມຸມນີ້ແຮງງາມ ງາມຄັກເລີຍພີ່ນ້ອງເອີຍ ສຸດຍອດເລີຍ. ປູ້ ພູເຂົາ ເມກໝອກຂາວກຸບຢູ່. ອັນນີ້ປ້າຍໂຮງຮຽນ ປ້າຍໜ້າໂຮງຮຽນ. ບ່ອນນີ້ຄອກຄວາຍຂອງເພິ່ນ. ໂອ້ ຄວາຍຫຼາຍໂຕເນາະ ສອງ ສີ່ ຫ້າໂຕ ໂຕໃຫຍ່ໆເລີຍ. ອາຊີບຫຼັກໆຂອງຄົນພາຍໃນໝູ່ບ້ານນີ້ກໍຄືການເຮັດນາ ເຮັດສວນ. ຊ່ວງນີ້ກໍປູກມັນຕົ້ນ ມັນສຳປະຫຼັງ ປູກໄມ້ວິກ ຢາງບົງ ແລ້ວກະມີໄຮ່ນຳ ໄຮ່ປູກເຂົ້າ ແລ້ວກະອາຊີບຄ້າຂາຍ. ເສັ້ນທາງອອກສູ່ເມືອງວິລະບູລີ ປະມານ 30 ກິໂລແມັດ ຮອດຕົວເມືອງ ແລະ ຮອດຕົວນະຄອນໄກສອນພົມວິຫານ ປະມານ 240 ກິໂລແມັດ. ແລະ ໂຊນນີ້ຄືຮ້ານຄ້າຂາຍເຄື່ອງສຳລວຍພາຍໃນໝູ່ບ້ານ ບໍລິການຊຸມຊົນ. ວ້າ ບ້ານຫຼັງນີ້ງາມຄັກເລີຍ ສວຍໆ ຕັ້ງຢູ່ຕີນພູ. ນີ້ຄືທົ່ງນາຕີນບ້ານ ເຂົ້າຂຽວງາມ ຂຽວກຸບຢູ່. ບໍລິເວນນີ້ຄືຕະຫຼາດຈຸດສຸມ. ເມື່ອກ່ອນລະມີແຜນເຮັດຕະຫຼາດ ແຕ່ວ່າຈຸດສຸມນີ້ຖືກຍຸບ ຊ່ວງນີ້ຍຸບເລີກ ກໍເລີຍບໍ່ໄດ້ມີຄົນຂາຍ. ຫ້ອງການໂຮງໝໍນ້ອຍປະຈຳໝູ່ບ້ານ ຫຼືວ່າປະຈຳຈຸດສຸມ. ອັນນີ້ຄືຫ້ອງການຈຸດສຸມ ຄຸ້ມບ້ານ ມີເຈົ້າໜ້າທີ່ຕຳຫຼວດຢູ່ນີ້. ວິວໂຊນບ້ານດ້ານນີ້ ປາໂທ້ ສວຍງາມຄັກອີ່ຫຼີ ແນມເຫັນພູເຂົາ. ໂອ້ ຄັກໆໆໆ ງາມໆໆ ປາໂທ້ ສຸດຍອດຫຼາຍ ສຸດຍອດຫຼາຍ. ພູເຂົານີ້ຮູ້ສຶກວ່າຊິສູງຄັກອີ່ຫຼີເດ້. ປາໂທ້ ໂອ້ ສະອອນເດ້ ເດີ່ນບ້ານ ຫຍ້າຂຽວກຸບຢູ່ເດີ່ນບ້ານນີ້. ລົດຈັກນີ້ແຕ່ງໄວ້ສຳລັບແກ່ເຂົ້າແກ່ຫຍັງ ແກ່ເຄື່ອງແກ່ຂອງໄປໄຮ່ໄປສວນໄປນາ. ຊ່າງຕັດຜົມປະຈຳໝູ່ບ້ານ ບໍລິການກັນເອງ. ບໍລິເວນວັດ. ອັນນີ້ກຸຕິວັດ. ຜູ້ຄົນຊາວບ້ານ ພີ່ນ້ອງ ຍາດຕິພີ່ນ້ອງມາຊ່ອຍເຮັດຢູ່ເຮັດກິນໃນງານ. ເຮັດກິນຢູ່ຄົວທາງຫຼັງເຮືອນ. ອາກາດກໍເຢັນດີ. ໂອ້ ງົວ ງົວຫຼືຄວາຍເນຍ? ເຕາະ ງົວເຕາະ. ແຖວນີ້ກໍ ອັນ ເຂົາເວົ້າເຕາະຄືກັນບໍ່? ແຖວບ້ານສະລຸງເນຍ? ເຕາະບໍ່ ຫຼືຕະແກງແຖວນີ້? ເຕາະບໍ່ ຫຼືຕະແກງ? ຮະ? ມັນມີສອງແນວໄດ໋ ເວົ້າໄດ໋ ມັນມີຕະແກງກັບເຕາະໄດ໋ ບໍ່ຮູ້ວ່າ ໄມ່ໄດ້ເນາະ ເຕາະເນາະ. ຕະແກງ ແຖວໃຕ້ພຸ້ນ ແຖວໃຕ້ ທາງໃຕ້ເມືອງເຊໂປນນະ ຕະແກງ ເຂົາມັກເວົ້າ ພຸ້ນ ພີ່ນ້ອງມາຊ່ອຍງານ. ແກງງົວ ສາມໝໍ້ໃຫຍ່. ມ່ຄ້າສະບູບໍ່ນີ້? ແມ່ຄ້າສະບູເດີ ຊື່ຮ້ານນັ້ນລະ ສະບູຜິວໃສລູກໄພ້ແມ່ຍ່າເດ້. ຮະ? ເວົ້າເມີເດີ. ສະບູຜິວໃສລູກໄພ້ແມ່ຍ່າ ຝາກໄດ້ເດີ. ເອົາ ບໍ່ໄດ້ເອົາສະບູມາ. ຂາຍທາງເພຈບໍ່? ແມ່ນ. ໂອ້ ເພຈເພິ່ນ ຢູ່ບ້ານເລີນີ້? ຢູ່ລະ ບ້ານບຸງຄຳ. ບ້ານບຸງຄຳ. ປ້າ ສາວເມືອງວິລະບູລີ ສາວຜູ້ໄທເມືອງວິລະບູລີ ບ້ານບຸງຄຳ. ອັນນີ້ກະເປີດຮ້ານເປີດບໍ່ນີ້ກະ? ໄມ່ໄດ້ເປີດ. ຂາຍຂະໜົມບໍ່? ໄປເອົາໄດ້ເດີ ຢູ່ທາງອອກນີ້. ອັນນີ້ຍາດຕິພີ່ນ້ອງລູກຫຼານບວດຂາວນຳສົ່ງສະການບວດຈູງ ເພິ່ນເອີ້ນວ່າ ພໍ່ຂາວແມ່ຂາວ. ປະເພນີຂອງຊາວພຸດທີ່ເຄີຍປະຕິບັດກັນມາຕັ້ງແຕ່ດຶກດຳບັນ ສະໄໝພຸດທະການ ຕຽມການບວດສາມະເນນ ບວດຈູງ ປະເພນີຂອງຊາວພຸດ ຄົນຜູ້ໄທ ຈຸດຊຸມອ່າງຄຳ. ເອຕັງ ກາສາວະ ປັບປະເຊ ນາມັງ ພັນເຕ. ສຳເລັດພິທີການບວດສາມະເນນ ແລະ ແມ່ຂາວ ບວດຈູງ. ເສັກແຕັກເສຕິນເຂົາມັກແທ້ໆ. ດຽວຕອນນີ້ກໍໄດ້ ເພິ່ນພາອອກໄປຈັ່ງອອກ. ພິທີການສົ່ງສະການຂອງຄົນຜູ້ໄທຊາວພຸດ ຢູ່ຈຸດຊຸມອ່າງຄຳແຫ່ງນີ້ ຈະໃຊ້ວິທີການຝັງເດ້ ກົບດິນ ຈະບໍ່ໄດ້ໃຊ້ວິທີການເຜົາເນາະ ເພາະວ່າເຄີຍປະຕິບັດກັນມາຕັ້ງແຕ່ດຶກດຳບັນແລ້ວ. ຖ້າວ່າໃຊ້ວິທີການເຜົາ ຈະມີເຫດການເກີດຂຶ້ນບໍ່ດີພາຍໃນໝູ່ບ້ານ. ຖ້າວ່າໃຊ້ວິທີການຝັງ ຖືວ່າບໍ່ມີບັນຫາຫຍັງ ກໍເລີຍໃຊ້ວິທີການຝັງຕະຫຼອດມາ. ແລະ ນີ້ຄືຂັ້ນຕອນການກະກຽມພິທີການຈະສົ່ງສະການ. ສຳລັບວິດີໂອນີ້ກໍຊິໄດ້ສິ້ນສຸດພຽງສ່ຳນີ້ ຍາວສົມຄວນແລ້ວ. ຕິດຕາມເສັ້ນທາງການເດີນທາງຂອງເຮົາໄດ້ໃນຄລິບຖັດໄປ.